ສະບາຍດີ, ຕອນນີ້ເຮົາກໍມາຢູ່ Anchorage Alaska ຮ້ານ 10 and M Seafood ທີ່ວ່າເປັນບໍລິສັດໜຶ່ງ ເຂົາເຈົ້າຂາຍປາ ຂາຍປູ ຂາຍກຸ້ງ ຂາຍ lobster ທຸກຢ່າງສ່ວນຫຼາຍ ໂດຍສະເພາະແມ່ນປາ salmon ແລ້ວກະມີອ້າຍນ້ອງຊາຍເປັນຄົນລາວເຮົາ ມາເຮັດວຽກຢູ່ນີ້. ຕອນນີ້ເຮົາກໍມາເຫັນເພິ່ນ ອັນນີ້ປາ sockeye ບໍ່? ປາ sockeye sockeye ປາເປັນຂອງ ຫຼາຍ sockeye ເພິ່ນກຳລັງ fillet ຢູ່ຕອນນີ້ກໍ. ອັນນີ້ເປັນປາຂອງ customer ມາ fillet ມາ fillet ມາເຮັດເປັນໃສ່ຖົງ ມາ fillet ໃສ່ຖົງ. ໂອ້ ໃສ່ຖົງຢາງ. ຕັດສອງຟາກຂ້າງ ແລ້ວກະດູກຖິ້ມນີ້ໄດ້ ເບິ່ງດູ ຖິ້ມເລື່ອງກະດູກບັກຫຼາຍໆນີ້ ເບິ່ງນີ້ ເອົາຖິ້ມນະບັກຫຼາຍໆຕອນນີ້ເນາະ. ອັນນີ້ເປັນອັນນ່າ ກະດູກມັນ ພຸ້ນນະ ໂອ້ ກະດູກມັນ ເຂົາເຈົ້າເສຍດາຍນີ້ ຖິ້ມຊີ້ນ ເອົາຖິ້ມຢູ່ບັກຫຼາຍໆນີ້ນະ ບໍ່ປະຢັດຈັກໜ້ອຍແລ້ວວ່ານີ້ບໍ່? ໂອ້ ກະດູກປາ fillet expert ດົນປານໃດເຮັດວຽກຢູ່ອັນບໍລິສັດນີ້? ດີວະ 13 14 ປີນີ້ແຫຼະ. 13 14 ປີ. ມາແຕ່ ຍ້າຍມາແຕ່ North Carolina ມາຢູ່ນີ້. ກໍເລີຍມັກຢູ່ເມືອງນີ້ຫຼາຍ. ມັກຢູ່ອາລາສການີ້. ໂອ້ ເພາະວ່າໄດ້ກິນປູກິນປາເດ້ ມັກປູມັກປາຫຼາຍ. ມັກປູມັກປາຫຼາຍ. ມັນຢາກປາດຍາກແດ່ ເພາະມັນບໍ່ມີຫົວ ເຂົາຕັດຫົວອອກໝົດນີ້. ໂອ້ ມັນມື່ນ ບໍ່ມີຫົວຈັບ ບໍ່ຄືຕົວມີຫົວຈັບ. ປານີ້ຊື້ມາຈາກໃສແດ່? ທົ່ວທຸກບ່ອນບໍ່? ປາຕົວນີ້ເປັນຂອງອັນນ່າ customer ເຂົາເອົາມາເຮັດເດີ. ອັນນີ້ຂອງ customer ເຂົາໄປຕຶກ ເຂົາໄປຕຶກມາແລ້ວເຂົາກໍເອົາມາໃຫ້ເຮັດ. ໂອ້ ປານີ້ຕຶກມາຈາກທະເລມາໃຫ້ເຮົາເຮັດ. ແມ່ນ ຈ້າງເຮົາ fillet ໃຫ້. ແມ່ນ ມາຈ້າງເຮົາ fillet ແລ້ວກໍມາຈ້າງເຮົາໃສ່ຖົງຢາງ. ພໍຢູ່ພໍກິນຢູ່ຕິ? ບໍ່ຫຼາຍດອກ ກໍເດືອນໜຶ່ງກໍ 3000 4000 ນີ້ແຫຼະ. ໂອ້ ກໍພໍໃຊ້ແລ້ວເນາະ. ກໍຖືວ່າໃຊ້ການໄດ້ ເດືອນໜຶ່ງ. ຄັນຍາມ busy ກໍເດືອນໜຶ່ງກໍປະມານ 5000. ປະມານເດືອນ 5000 ກໍ ໂອ້ ກໍພໍໃຊ້ແລ້ວ. fillet ປາເຮັດທິດໜຶ່ງ ອັນນ່າ ເຮັດຫ້າມື້ຕົວະ ເສົາ ທິດ ພັກ. ພັກແຕ່ວັນທິດມື້ດຽວ. ພັກແຕ່ວັນທິດມື້ດຽວ. ເຂົາເຈົ້າໃຫ້ເງິນ ອັນນ່າ ໂບນັດຢູ່ຕິຢູ່ນີ້? ກໍໄດ້ຢູ່ໂບນັດຢູ່ ຍາມ ອັນນ່າ ແລ້ວວຽກແລ້ວງານເບິດກໍເຂົາກໍຕ້ອງກະຈາຍໂບນັດ. ຂໍເລາະຖ່າຍເບິ່ງຈັກໜ້ອຍເດີ ແຖວນີ້ເດີ. ລອງຖ່າຍໄປປູປານຳ. ມີແຕ່ປາ sockeye ແມ່ນບໍ່ນີ້? ປາ sockeye ບໍ່ແຫຼະ ຂອງພວກ customer ບໍ່ແຫຼະ. ບັດນີ້ກໍມີປາເຮົາຕ່າງຫາກ ມັນຂອງພວກເຮົາ ຂອງພວກເຮົາມັນຈະຢູ່ໃນໂທດພຸ້ນ. ບໍ່ ຂອງພວກເຮົາອັນນັ້ນເປັນຂອງບໍລິສັດພວກເຮົາ. ເພິ່ນພາເລາະເບິ່ງ ບໍ່ມີຫຍັງບໍ່ ທາງໃນມີບໍ່? ອັນນີ້ຈະເປັນປາຂອງໂຮງງານຕົວນີ້ນະ ບໍ່ແມ່ນຂອງ customer. ອັນນີ້ປາໂຮງງານ. ຕົວນີ້ເປັນອັນນ່າ ອັນນີ້ແມ່ນໃສ່ box ໄວ້ຮຽບຮ້ອຍແລ້ວ. ເປັນຊີ້ນງົວ. ໂອ້ ນີ້ຊີ້ນງົວອີກຫວາ? ຊີ້ນງົວ ຊີ້ນງົວ ຊີ້ນໄກ່ພີ່ນ້ອງ. ຊີ້ນງົວນີ້ຊື້ມາແຕ່ຕ່າງລັດຕິຊັ້ນນະ? ງົວນີ້ເພິ່ນ order ມາແຕ່ຕ່າງລັດພຸ້ນ. ອໍ ຊີ້ນງົວ ຊີ້ນງົວ ຊີ້ນເຮັດສະເຕັກຄືຕົວຊັ້ນນະ. ໂອ້ ຄັນມັນໃກ້ຊິ expire ເຮົາກໍໄດ້ມາກິນ. ໂອ້ ໃກ້ມັນຊິໝົດອາຍຸ. ຈັ່ງຊັ້ນ ແລ້ວແຕ່ສະຖານະການ. ໂອ້ ປານີ້ຖິ້ມຢູ່ທຸກແຈຕົວະ ປານີ້ນະ ແບບ waste ອັນນີ້ເປັນຂອງໂຮງງານເຮົາຊື້ມາຕົວນີ້. ຊິໄດ້ fillet ຈັກໜ້ອຍນີ້ ຈັກໜ້ອຍ. ອັນນີ້ມັນເປັນອັນບ່ອນໄວ້ເຄື່ອງ. ນີ້ບ່ອນໄວ້ເຄື່ອງບໍ່ນີ້? ປາແບບ fillet ຫຍັງແລ້ວ ເອົາມາໄວ້ນີ້. ໂອ້ ເຢັນຂະໜາດເນາະ ໃນນີ້ເນາະ. ອັນນີ້ແມ່ນປາຫຍັງ ສີຂາວໆນີ້? ປາ halibut ອັນນີ້. Halibut ບໍ່? Halibut rockfish. ໃນນີ້ແມ່ນບ່ອນໄວ້ເຄື່ອງ. ອັນນີ້ຕຽມອອກຂາຍຕົວະຊັ້ນນະ? ແມ່ນໆ ເປັນເຄື່ອງຂອງຂາຍເບິດລະນີ້. ເຫັນແລ້ວມາແພັກຢູ່ນີ້ຫວາ? ຕົວນີ້ເອົາມາໄວ້ນີ້ແລ້ວ ເອົາມາໄວ້ນີ້ແລ້ວກໍເຂົາມີພວກໜຶ່ງເອົາໄປແພັກຢູ່ທາງຫຼັງ. ແພັກທາງຫຼັງ. ຍ່າງໄປເບິ່ງແມ່ທາງຫຼັງ. ນີ້ພວກນີ້ storage ນອກຈາກຂ້ອຍປາແລ້ວ ຂ້ອຍກໍເອົາມາໄວ້ນີ້. ມີ halibut ເນາະ. ມັນກໍມີພວກໜຶ່ງແພັກ ພວກໜຶ່ງກໍແພັກທາງຫຼັງພຸ້ນ. ໂອ້ ນີ້ພວກແພັກເອງ. ພວກນີ້ແພັກທາງຫຼັງ. ອັນນີ້ກໍໃນຮ້ານເພິ່ນເນາະ ໃນຮ້ານກໍມີຂາຍເຄື່ອງທະເລ ທະເລ. right, well, we'll give it a try. I was born, like I said, I was born with you, so ບອກເຂົານີ້ກະປູ ກະປູເປັນຫຍັງຫັ້ນນະ ກໍອະທິບາຍໄປ ປາແຊລມອນ ບໍ່ ເປັນອາຫານຂອງປະຊາຊົນລາວເຮົາ. ຕ້ອງບີຊີຫຼາຍ. ຮ້ານນີ້ຟີເລຢູ່ນີ້ເລີຍ ກໍຂາຍຢູ່ນີ້ພ້ອມ. ເຮົາກິນເປັນແບບສະໂມງ ເຮັດແບບສະໂມງ. ອັນນີ້ເປັນປາຂອງໂຮງງານອັນນີ້. ປາຂອງໂຮງງານ. ໂຮງງານ. ໝົດບໍ່ມື້ນີ້? ເຮັດແລ້ວບໍ່ມື້ນີ້? ຕ້ອງໃຫ້ມັນແລ້ວລະ ບໍ່ແລ້ວ ໂອ້ ບໍ່ໄດ້ເມືອເດ້ ບໍ່ແລ້ວໄປ ໄປບໍ່ໄດ້ແລ້ວ. ໄປບໍ່ໄດ້ ຕ້ອງໃຫ້ມັນແລ້ວ. ຫຼັງຈາກທີ່ວ່າຂ້ອຍຟີເລຫຍັງແລ້ວເບິດແລ້ວ ຂ້ອຍຢາກເມືອ ເມືອໄດ້ບັດ. ບໍ່ໃຫ້ເດັກນ້ອຍເຂົາເຮັດ. ໂອ້ ຕ້ອງໄດ້ສັ່ງຊະກ່ອນນີ້. ນີ້ ໂຕນີ້ກໍປາຄາດ ເຫັນບໍ່ນີ້ ປາຄາດ. ອັນນີ້ປາຄາດວະນີ້? ປາຄາດອັນນີ້ ເປັນໂຕຄາດ. ໂອ້ ຊີ້ນກໍແຊບຢູ່ປານີ້. ພີ້ ໂຕແບລັກຄາດພີ້ແຊບ. ແບລັກຄາດໂຕນີ້. ແລ້ວເຮົາຊິຟີເລໃຫ້ເຂົາ. ເຮົາຕ້ອງໄປຟີເລໃຫ້ເຂົາ ໃສ່ຖົງຢາງໃຫ້ເຂົາ. ໂຕນີ້ກໍຊອກໄກ່ຄືກັນແມ່ນບໍ່? ປາຊອກໄກ່ເບິດ. ບໍ່ມີປາຊິນຸກຫຍັງຫວາ? ບໍ່ມີ ມີແຕ່ສ່ຳນີ້ແຫຼະ. ໂຕນີ້ເຮົາກໍຂາຍຕົວະ ແປວ່າພື້ນທ້ອງນີ້. ອັນນີ້ເຂົາກໍເອົາມາເຮັດຄືກັນ ໃສ່ຖົງຢາງ ມາເຮັດໃຫ້ເຂົາ. ເຂົາໄປຕຶກມາ ເຮົາມີແຕ່ວ່າມາເຮັດໃຫ້ເຂົາ. ເອົາໄມ້ຈັ່ງຊີ້ນີ້ ໃສ່ຖົງຢາງໃຫ້ເຂົາ ແລ້ວກໍໄປຕິດລົມ ບໍ່ໃຫ້ລົມເຂົ້າຫັ້ນນະ. ອັດຢາງໃຫ້ເຂົາ. ໂອ້ ຊອກໄກ່ນີ້ເຂົາຂາຍພາວເທົ່າໃດຢູ່ໃນ? 10 ປາຍດອນພຸ້ນເດ້. 10 ປາຍດອນຫວາ? 10 ປາຍດອນ. ຊອກໄກ່ພາວໜຶ່ງ 16 ໂດລາ. ໂອ້ ມັນກໍບໍ່ຖືກເດ້. ມັນກໍບໍ່ໄດ້ຖືກນະ ຄິດວ່າຢູ່ອາລາສກາ ລາຄາອັນປາແຊມອນຊິຖືກ ບໍ່ໄດ້ຖືກ. ບໍ່ຖືກແລ້ວ. ບໍ່ໄດ້ຖືກ ວ່າມັນຂຶ້ນກັບຄ່າຄອງຊີບແຕ່ລະ. ເຮົານີ້ກໍໄດ້ກິນນຳພວກຄັສໂຕເມີ ມັນເອົາມາຫຼາຍ ບາງເທື່ອມັນກໍເອົາໃຫ້ ມັນບໍ່ເມືອ. ໂອ້ ມັນໂຕໃຫຍ່ແທ້ໆເດ້ນີ້ນະ ພຸ້ນນະ. ປານີ້ເຂົາໄປກິນດິບໄດ້ໝົດຕົວະ. ພຸ້ນ ບໍ່ ປາຊອກໄກ່. ເອົາກິນດິບແມ່ນບໍ່? ກິນດິບແລ້ວເຂົາ ບາງຄົນເຂົາໃສ່ ວາຊາບິນັ້ນນະ. ວາຊາບິກິນ. ນີ້ເຮົາກໍ ເອົາເຮັດຕໍ່ ເອົາມາປາດ. ອັນນີ້ມັນຈະປາດສົ່ງຕະຫຼາດເຂົາ ອໍເດີສາມເທື່ອນະ ປາດນີ້ນະ. ຕື່ນເຊົ້າມານີ້ສາມເທື່ອແລ້ວປາດ. ແຕ່ວ່າເຮົາວ່າຖິ້ມຫຼາຍເນາະ ຖິ້ມຫຼາຍຂະໜາດກະດູກ. ໂອ້ ເອົາຖິ້ມຊື່ໆວະນີ້ບໍ? ຮະ? ເອົາຖິ້ມຊື່ໆວະ? ໂຕນັ້ນເຂົາຖິ້ມຊື່ໆແລ້ວ. ເຂົາບໍ່ໃສ່ມັນນະ ກະດູກ. ຊີ້ນກໍຍັງບັກຫຼາຍໆ ເອົາຖິ້ມກໍໄດ້ເນາະ. ຊີ້ນຫຼາຍໆກໍຕ້ອງຖິ້ມ ບໍ່ໃຫ້ເອົາ. ມັນຫຼາຍໆເດ້ເນາະ. ເຊັ່ນເຂົາກໍຊິວ່າບໍລິສັດປາຢູ່ນີ້. ຖິ້ມ ຖິ້ມເບິດເລີຍ ເອົາແຕ່ຊີ້ນມັນ. ໂຕນັ້ນເອົາຕິ ໂຕນັ້ນນະ ໂຕກ້າມມັນເອົາຕິ. ໂຕໃດ? ເງືອບມັນນີ້ນະ ເອົາໝົດໂຕນີ້. ເຂົາກໍເອົາຖິ້ມໝົດຄືກັນ. ໂອ້ ຖິ້ມນະ. ໂອ້ ອັນນັ້ນລະ ເຂົາເຈົ້າໄປເຮັດແຊບ ໄປ ໂຕນັ້ນແຊບ. ນີ້ ຈົ່ງຄືຍົກ ເບິ່ງເດີພີ່ນ້ອງ ໃນບໍລິສັດເຂົາເຈົ້ານະ ເວສອີ່ຫຼີປາ. ເຂົາບໍ່ເອົານັ້ນ ເຂົາ ຍັງຊີ້ນບັກຫຼາຍໆເດ້ນີ້ ຊີ້ນຫຼາຍໆ. Ship it to Texas. Shark eyes, huh? From last night, we were fishing last night. You cut all of this from fishing, yeah, and then bring them over here so they can fillet for you. ອັນນີ້ເຂົາເຈົ້າມາຟິຊຊິງເດີພວກນີ້ເນາະ ມາຟິຊຊິງແລ້ວເຂົາເຈົ້າໄດ້ຫຼາຍ ແລ້ວມາຈ້າງພວກນີ້ຟີເລ. ໃຫ້ເຂົາອັນນ່າ ຟຣີເຊີໄວ້ໃຫ້ມັນແຂງ ເຂົາກໍໃສ່ບລັອກໃສ່ຫຍັງເລີຍ. ໂອ້ ໃສ່ບລັອກໃສ່ຫຍັງ ໃຫ້ເຂົາເຈົ້າມາຈ້າງພວກນີ້ ມາຕັ້ງແຕ່ເທັກຊັສ ມາຕຶກປາຢູ່ນີ້ ມາຊິດເບັດຢູ່ນີ້ ໄດ້ແລ້ວກໍມາຈ້າງພວກນີ້ຕັດບາດນີ້. ໂອ້ ອັນນີ້ຈັກພາວນີ້ນະ? How many pounds is this? 200 pounds? 200. 200 pounds on this box. This will be gone, huh? Get it done. ມື້ນີ້ມັນຄືມັນອໍເດີມາເທື່ອລະເທື່ອ 200 200 ຊີ້. ໂອ້ ແບບອໍເດີມາເປັນເທື່ອລະເທື່ອ ອໍເດີມາເທົ່າໃດເຮົາຕ້ອງໄປປາດໃຫ້ເຂົານະ ຕາມອໍເດີເຂົາຫັ້ນລະ ອໍເດີມາປັບ. ຊຳນານແລ້ວຕົວະເລື່ອງຟີເລນີ້. ກໍເຮັດໄປຊີ້ແຫຼະ ມັນມາລະຫຼາຍປີແລ້ວເດ້. ຫຼາຍປີແລ້ວ. ລວມແລ້ວຈັກປີກັນແທ້ນີ້? 14 ປີແລ້ວນະ. 14 ປີ. ແຕ່ວ່າເຮົາກໍບໍ່ໄດ້ເຮັດໄວຫຍັງດອກ ເພາະວ່າເຮົາກິນອັນນ່າເປັນຊົ່ວໂມງ. ເຮົາບໍ່ໄດ້ກິນພາວຄືໂຮງງານໃຫຍ່ຫັ້ນ. ຄັນກິນ ເປັນກິນພາວຕ້ອງເອົາໄວ. ພາວນີ້ເຮັດເລີຍໄວໆບໍ? ແມ່ນ ເຮັດໄວໆ ເຂົາດອກກໍໄດ້ຫຼາຍ. ເຮັດຫຼາຍໄດ້ຫຼາຍອັນນັ້ນນະ. ໂອ້ ຊີ້ນມັນແດງງາມປານີ້ເນາະ. ອັນນີ້ແມ່ນປາ ບໍ່ແມ່ນປາລ້ຽງ ບໍ່ແມ່ນປາລ້ຽງຕົວະ. ອັນນີ້ກໍແມ່ນປາ ອັນນີ້ຄືກັນ ມາຈາກອັນ ຈາກທະເລເລີຍ. ໄປຕຶກ ຕຶກມາຄືກັນ. ແຕ່ວ່ານີ້ເປັນຄຳພານີໃຫຍ່ ເຂົາໄປຕຶກ. ຄຳພານີໃຫຍ່ຕຶກ. ຕອນເຊົ້າມາລຽນຄິວກັນ ມາສົ່ງ. ເຮົາກໍມາຫຼິ້ນນຳ ມາຫົວນຳເພິ່ນ ມາເບິ່ງວ່າເພິ່ນເຮັດຈັ່ງໃດ ບໍລິສັດເພິ່ນເນາະ. ອາຊີບເພິ່ນກໍມີແຕ່ວ່າຟີເລປາ ຟີເລປາ ປາດປາ. ເຮັດ ຫຼັງຈາກແລ້ວຕົວນີ້ແລ້ວ ເຮົາກໍຕ້ອງໄດ້ເຂົ້າໄປໃນ ໄປແພັກເຄື່ອງຢູ່ໃນພຸ້ນ. ໄປແພັກເຄື່ອງຢູ່ໃນອີກ. ແລ້ວວຽກມັນມີເບິດ ເຮັດ ຕ້ອງໄດ້ເຮັດເປັນເບິດທຸກຢ່າງ. ຂັບລົດ ສົ່ງເຄື່ອງສົ່ງຂອງ ເປັນທຸກຢ່າງເລີຍ. ເຄື່ອງຕ້ອງເຮັດເບິດ ເປັນເບິດທຸກຢ່າງ. ເພາະວ່າເຂົາເຈົ້າຈ່າຍແພງຢູ່ແລ້ວ ວ່າຊັ້ນ ໄປໃຫ້ເຈົ້າເນາະ. ກໍຟັງເຈົ້າວ່າກໍຫຼາຍ ຫຼາຍພັນເຕີບແຕ່ລະເດືອນ. ເຮົານີ້ເຮັດວຽກຫຼາຍປີ ເຮົາຮູ້ເຮັດເບິດເດ້. ເຮັດວຽກຫຼາຍປີແລ້ວ. ອ້າຍນ້ອງຊາຍເພິ່ນຊື່ຕຸ້ຍເດີ ເພິ່ນມາ ຊື່ຕຸ້ຍອັນນີ້ນະ. ຊື່ຕຸ້ຍ. ນີ້ກໍເດີນທາງມາຈາກນອດຄາໂຣໄລນາ ກໍແຫຼະ ມາຕົກຢູ່ອາລາສກາກໍມັກເລີຍບາດນີ້ ເລີຍຢູ່ນີ້ເລີຍ. ຢູ່ອາເມລິກາກໍຫຼາຍປີແລ້ວ ມາມັກຢູ່ອາລາສກາບາດນີ້. ແຕ່ກ່ອນກໍເຮັດຢູ່ນອດຄາໂຣໄລນາ ໂຮງງານຕຸກກະຕາ ມັນບໍ່ໄດ້ເງິນອັນນັ້ນນະ. ມາຕົວນີ້ໄດ້ດີກວ່າ ແລ້ວກໍໃກ້ບ້ານ. ເຮັດຢູ່ນີ້ມັນກໍໂອເຄ. ຍາມນີ້ໃຄຢູ່ເປັນລະດູຮ້ອນເນາະ. ງານຄ່ຳ. ຍາມໜາວນີ້ມັນສະໂລດາວບໍ່? ຍາມໜາວນີ້ກໍຈະສະໂລດາວ. ສະໂລດາວ. ມື້ໜຶ່ງ 6 ຊົ່ວໂມງ 7 ຊົ່ວໂມງ ກໍອາທິດໜຶ່ງ 2 ອາທິດກໍໄດ້ພັນປາຍ ເພາະວ່າມັນສະໂລຫຼາຍ. ໂອ້ ກໍໂອເຄ 1400 1500 ນີ້ແຫຼະ. ກໍຖືວ່າໄດ້ຫຼາຍ ຍາມມັນສະໂລ 2 ອາທິດຫັ້ນ. ຄັນຍາມສະໂລນີ້ກໍໄປທ່ຽວເວເຄຊັນຕົວນັ້ນ. ຍາມມັນທ່ຽວເຮົາກໍອອກໄປຫາທ່ຽວໄດ້ບາດນີ້. ທ່ຽວ ຫາທ່ຽວລາວແລ້ວບາດນີ້. ມາປາດປາຢູ່ຈັ່ງຊີ້ຫັ້ນ ເອົາເມືອບ້ານໄດ້ບໍ່ ຂໍເຂົາ? ອັນນີ້ກໍ ຄັນເຮົາຂໍເພິ່ນເນາະ ເພິ່ນເອົາໃຫ້ອະນຸຍາດ ເຮົາຈັ່ງເອົາເມືອໄດ້. ຄັນເພິ່ນບໍ່ອະນຸຍາດ ເຮົາກໍບໍ່ໄດ້ເອົາເມືອ. ແຕ່ປົກກະຕິແລ້ວ ແມ່ນ ເພິ່ນກໍບໍ່ໄດ້ວ່າຫຍັງຕິ ເອົາໄປກິນ. ຕົວຈິງເຮົາກໍບອກເພິ່ນ ເຮົາຢາກກິນເຮົາກໍບອກເພິ່ນ ເພິ່ນກໍເອົາໃຫ້. ບໍ່ເປັນຫຍັງອັນນີ້ນະ. ກັບ ດາມໂຕ ດາມເຄິ່ງໂຕນີ້ເນາະ. ສ່ວນໃຫຍ່ແມ່ນຂອງຄັສໂຕເມີເຂົາເອົາມານີ້ ມັນຫຼາຍໂພດ ເຂົາເອົາໃຫ້ເຮົາເອົາມາກິນ. ໂຕຄັສໂຕເມີເອົາມາເຮັດນີ້ໄດ໋ ໂຕນີ້ ເຂົາເອົາມາເຮັດໄດ໋. ພວກມັນເອົາເມືອບໍ່ເບິດ ເຂົາກໍເອົາໃຫ້ເຮົາ ມັນຫຼາຍ. ຢາກກິນຫຍັງກໍຕ້ອງບອກເພິ່ນ. ຄັນມີໝູ່ຄູ່ມາຢ້ຽມຢາມແຖວນີ້ ເຂົາເຈົ້າມາຫຼິ້ນນຳໄດ້ຢູ່ບໍ່ ຮ້ານນີ້ ມາເບິ່ງ? ໄດ້ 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 ມາ ມາ ມາໄດ້ເນາະ. ມາຢ້ຽມມາຢາມໂລດ ບໍ່ເປັນຫຍັງ. ມາໂລດເດີ. ເອົາ ກໍ ຜູ້ໃດມາກໍຕິດຕໍ່ຫາ ບອກເພິ່ນຕິດຕໍ່ຫາ. ຊື່ຕຸ້ຍ ຊື່ຕຸ້ຍ ເລກໂທລະສັບກໍພຸ້ນລະ 744-3635 ກໍໂທມາໂລດ. ນະ ມີບອກໂທລະສັບພ້ອມນັ້ນນະ ເພິ່ນເປີດກວ້າງແລ້ວກໍໃຈກວ້າງ. ຕອນນີ້ ໃຜຢາກມາ warm welcome ຕ້ອນຮັບ. ມາທ່ຽວມາຫຼິ້ນໂລດລະ. ເອົາ ກໍວິດີໂອນີ້ກໍບໍ່ມີຫຍັງຫຼາຍ ກໍມີເທົ່ານີ້ນະ. ເຮົາມາ stop by ກໍມາເບິ່ງອ້າຍນ້ອງຊາຍວ່າເພິ່ນຟີເລປາ ແນວໃດ. ຂອບໃຈ ຂອບໃຈເດີ. ເອົາ ພົບກັນໃໝ່ ພົບກັນໃໝ່. ເອົາ ຂອບໃຈຫຼາຍໆ ທີ່ວ່າໝູ່ຄູ່ເຂົ້າມາຮັບຊົມວິດີໂອຂອງເຮົາ. Good, good.